ສະຫວັດດີຄັບທຸກຄົນ ຫຼັງຈາກອອກມາຈາກເຊັນທຣັນແລ້ວທຸກຄົນ ໄປແລກຫຼຽນແລ້ວ ເຮົາກໍຊິໄປນັ້ນຕໍ່ທຸກຄົນ ໄປເຮັດທຸລະຕໍ່ເນາະ ໄປຕໍ່ບັດຕໍ່ທຸກຄົນ ຫຼືວ່າໄປລາຍງານໂຕ 90 ມື້ ບັດ MOU ຫັ້ນແຫຼະ ຖ້າຜູ້ໃດມີບັດ MOU ກໍຊິຮູ້ແລ້ວທຸກຄົນເນາະ ລາຍງານໂຕ 90 ມື້. ຕອນນີ້ກໍເດີນທາງຕໍ່ທຸກຄົນ ອອກມາຈາກເຊັນທຣັນແລ້ວກໍໄປສຳນັກງານຕວດຄົນເຂົ້າເມືອງຕໍ່. ນີ້ກໍບັນຍາກາດປະມານບ່າຍ 2 ນີ້ແຫຼະ ລູກຄ້າເລີ່ມຊາໆ ແລ້ວເຮົາກໍອອກມາເນາະທຸກຄົນ ຊິອອກມາຕອນທ່ຽງ ບັດຢ້ານລູກຄ້າມັນຫຼາຍ ເລີຍອອກມາຕອນບ່າຍທຸກຄົນ ແດດກໍກຳລັງຮ້ອນເລີຍ. ຕອນນີ້ກໍອອກເດີນທາງທຸກຄົນ ມາຄົນດຽວເນາະ ຈາກບ່ອນເຮົາຢູ່ກັບສຳນັກງານຕວດຄົນເຂົ້າເມືອງ ກໍນັ່ງລົດກໍເກືອບ 20 ນາທີພຸ້ນແຫຼະທຸກຄົນ ເພາະວ່າມັນບໍ່ໄດ້ໄປໃນຖະໜົນໃຫຍ່ເດ້ ມັນເຂົ້າໄປຖະໜົນເລນດຽວທຸກຄົນ ມັນກໍເລີຍໄປໄວບໍ່ໄດ້. ຕອນແລກກໍແລ່ນສອງເລນຢູ່ ໃກ້ຊິຮອດ ມັນແລ່ນເລນດຽວທຸກຄົນ ລົດແລ່ນສວນທາງກັນເນາະ ແລ້ວເຮົາກໍເລີຍໄປເລັວບໍ່ໄດ້ ມັນກໍເລີຍຮອດຊ້າທຸກຄົນ. ນັ່ງລົດມາກໍເກືອບ 20 ນາທີພຸ້ນແລ້ວ ນັ່ງມາໄດ້ຈັກພັກໜຶ່ງກໍຮອດແລ້ວທຸກຄົນ. ນີ້ທາງເຂົ້າຢູ່ຂ້າງໃນເລິກເລີຍທຸກຄົນ ທາງມານີ້ຊິມີແຕ່ພວກເຂົາເຮັດໄຮ່ເຮັດນາທຸກຄົນ ເຮັດສວນກັນເນາະ ມັນບໍ່ໄດ້ຢູ່ໃນຕົວເມືອງເນາະ. ຕອນນີ້ກໍເຂົ້າມາຮອດແລ້ວທຸກຄົນ ດຽວກໍຊິລົງໄປຕໍ່ບັດກ່ອນ. ມາກໍມີຫຼາຍຄົນຢູ່ທຸກຄົນ ມານັ່ງຖ້າ ປະມານ 20 ກວ່າຄົນພຸ້ນແຫຼະ ເຂົ້າມານັ່ງ ຄົນຕ່າງດ້າວເຂົ້າມາເຮັດບັດກັນເນາະ ມາເປັນລົດທົວຄັນໜຶ່ງເລີຍ ເຂົ້າມາຫຼາຍຄົນແຮງ. ພໍຕໍ່ບັດແລ້ວເຮົາກໍອອກມາຂ້າງນອກທຸກຄົນ ມາຫາຊື້ນ້ຳສະປອນເຊີກິນກ່ອນ ເພາະວ່າຕອນນີ້ອາກາດຮ້ອນແຮງ ຊ່ວງປະມານເກືອບບ່າຍ 2 ແລ້ວລະ ແດດຮ້ອນບັກຄັກເລີຍທຸກຄົນ. ເພາະວ່າແຖວນີ້ບໍ່ມີກັບເຂົ້າຂາຍທຸກຄົນ ມີແຕ່ຮ້ານນ້ຳນີ້ແຫຼະ ເລີຍມາຊື້ນ້ຳກິນກ່ອນ ເພາະວ່າບັນຍາກາດມັນຮ້ອນແຮງ.